ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ດຳເນີນຊີວິດການເມືອງທ້າຍສະໄໝທີ 10. ຕອນເຊົ້າຂອງວັນທີ 12 ພຶດສະພາ 2025 ນີ້ ນະທີ່ຫ້ອງປະຊຸມ ICT ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຈັດກອງປະຊຸມດຳເນີນຊີວິດການເມືອງທ້າຍສະໄໝທີ 10 ໂດຍການເປັນປະທານຂອງສະຫາຍ ດຣ. ບຸນສະດີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ມີບັນດາຕາງໜ້າຈາກຄະນະຈັດຕັ້ງ, ຄະນະກວດກາພັກລັດຂັ້ນແຂວງ, ບັນດາຮອງຫົວໜ້າພະແນກ, ຫົວໜ້າ ຮອງຫົວໜ້າຂະແໜງ, ຕະຫຼອດຮອດສະມາຊິກພັກສົມບູນສຳຮອງພາຍໃນພະແນກເຂົ້າຮ່ວມ. ສະຫາຍ ດຣ. ບຸນສະດີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີຜົນງານທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ມາດຕະການແຜນການຈຸດສຸມ ແລະ ວິທີແກ້ໄຂໃນຕໍ່ໜ້າ. ເຊິ່ງປັດຈຸບັນຄະນະໜ່ວຍພັກປະກອບມີສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 31 ສະຫາຍ, ຍິງ 17 ສະຫາຍ, ສຳຮອງສີ່ສະຫາຍ. ຈາກນັ້ນໄດ້ຜ່ານບົດສຳຫຼວດຕົນເອງ, ບຸກຄົນ, ຄະນະພັກ ແລະ ບຸກຄົນສະມາຊິກພັກ, ພ້ອມທັງຕຳໜິສົ່ງຂ່າວເຊິ່ງກັນແລະກັນຂອງສະມາຊິກພັກ ແລະ ປະກອບຄຳຄິດຄຳເຫັນຕໍ່ການນຳພາລວມຂອງຄະນະໜ່ວຍພັກອັນລວມ, ອັນສະເພາະຂອງບຸກຄົນ. ຈາກນັ້ນຄະນະໜ່ວຍພັກໄດ້ຜ່ານໃບສຳຫຼວດຕົນເອງໃນຕະຫຼອດໄລຍະທີ່ຜ່ານມາ. ພ້ອມກັນນີ້ໄດ້ແບ່ງຈຸເພື່ອໃຫ້ສະມາຊິກພັກແຕ່ລະສະຫາຍໄດ້ຜ່ານບົດສຳຫຼວດຂອງຕົນເອງ, ເພື່ອໃຫ້ໝູ່ຄະນະປະກອບຄຳຄິດຄຳເຫັນ, ຕຳໜິຕິຊົມ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນຢ່າງກົງໄປກົງມາ, ເພື່ອແກ້ໄຂດ້ານອ່ອນຂໍ້ຄົງຄ້າງທີ່ເຮັດບໍ່ທັນໄດ້, ເພື່ອຈະປັບປຸງແກ້ໄຂໃນຕໍ່ໜ້າ.